ຕອນນີ້ກໍສະບາຍດີພໍ່ແມ່ພີ່ນ້ອງເດີ. ອັນນີ້ກໍທີມງານຄືກັນພໍ່ແມ່ພີ່ນ້ອງ. ເອົາ ຊ່ອຍກັນ ຊ່ອຍກັນ. ເອົາ ບ່າວຮິບສະບາຍດີແດ່. ສະບາຍດີເດີ. ອັນນີ້ບ່າວຮິບເດີ. ຊິເອົາເງິນແບ່ງໃຫ້ນ້ອງເນາະ ຜູ້ໄປເຮັດວຽກຊ່ອຍກັນເດ້. ໂດຍ. ຈະແບ່ງໃຫ້ ໂດຍ ປັນກັນໃຊ້ ປັນກັນໃຊ້ພໍ່ແມ່ພີ່ນ້ອງເນາະ. ກໍຄືຜູ້ນີ້ຫັ້ນ ຊວນເພິ່ນມາເຮັດນຳພໍ່ແມ່ພີ່ນ້ອງເນາະ ແລ້ວກະບ່າວມຽງກໍຊວນເພິ່ນມາເຮັດນຳຄືກັນ. ທຳອິດວ່າບ່າວນົງຊິເອົາແຕ່ສອງຄົນແຫຼະ ແບບຢ້ານມັນບໍ່ທັນພໍ່ແມ່ພີ່ນ້ອງ ເຮົາກໍເລີຍວ່າຕ້ອງຫາເພິ່ນມາຊ່ອຍແຮງຫັ້ນນະ. ຜູ້ນີ້ໄດ້ເທົ່າໃດ ນັບໄດ້ແມ່ນີ້? ໄດ້ເທົ່າໃດຜູ້ນີ້? 300,000 ເນາະ. ຜູ້ນີ້ເຮົາປັນໃຫ້ 300,000 ພໍ່ແມ່ພີ່ນ້ອງ. ຜູ້ນີ້ຊິໄດ້ເທົ່າໃດເດ້ຜູ້ນີ້? ເອົາ ຂອບໃຈແມ່ຄຳແສນເດີ. ຈັນເມັງໄດ້ເທົ່າໃດ ຈັນເມັງ? ນັບກ່ອນໂຕນີ້ ສາມ ສີ່ ຫ້າ ຫົກ ເຈັດ ເພິ່ນໄດ້ເຈັດໃບ ສອງເຈັດ 14 ພໍ່ແມ່ພີ່ນ້ອງ. ໃຈຫຼາຍໆ. ໂດຍ ແມ່ຄຳແສນເນາະ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເອີຍ. ໄດ້ຍ້ອນນ້ອງນຸ່ງ. ອັນນີ້ກໍຂອບມົກຂອບໃຈ. ດຽວກະມື້ໜ້າມື້ໃນ ຄັນເພິ່ນເຮັດຫ້ອງນົງຫ້ອງນ້ຳ ຫຼືວ່າເພິ່ນເຮັດວຽກ ກະເຮົາຈຶ່ງໄປຫາກັນອີກເດີ. ອັນນີ້ກະເຮົາໄດ້ຮ່ວມງານກັນ ພໍ່ແມ່ພີ່ນ້ອງເອີຍ. ຄັນບໍ່ໄດ້ນ້ອງໆເພິ່ນນີ້ກໍ ໂອ້ຍ ຊຸມເຮົາກໍຊິຊ້າຄືກັນນັ້ນແຫຼະ ສອງຄົນກໍບໍ່ໄຫວເດ້ ພໍ່ແມ່ພີ່ນ້ອງ. ກໍແບ່ງກັນໄປໃຊ້ໄປຈ່າຍ ເພາະວ່າຕ້ອງມີຄ່າໃຊ້ຈ່າຍ ກໍຄືຊື້ບົງຊື້ບັດອີ່ຫຍັງຕ່າງໆ ຂອງນ້ອງໆເພິ່ນເນາະ. ອັນນີ້ກໍ ໂອ້ຍ ຫຼາຍເຕີບຢູ່ເນາະ. ກະທຽບໃສ່ກັບບ້ານເຮົາກັບຢູ່ໄທກະຫຼາຍ ພໍ່ແມ່ພີ່ນ້ອງ. ເງິນຈຳນວນນີ້ຄືວ່າຫຼາຍສຳລັບບ້ານເຮົາ ສຳລັບໄວລຸ້ນສ່ຳນີ້ເນາະ. 3-4 ວັນກະໄດ້ເງິນ 3-4 ແສນເນາະ. ຫຼາຍເດ້ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກະຕິດຕາມເບິ່ງເນາະ ຕິດຕາມເບິ່ງ ແລ້ວກະເງິນຈຳນວນໂຕນີ້ ແລ້ວກະບ່າວບັງກັບບ່າວຮິບກະຊິປັນກັນເຄິ່ງໜຶ່ງອີກ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງໄປຕິດຕາມຊ່ອງຢູທູບບ່າວຮິບ HIP ເນາະ. ຢ່າລືມເດີ ບ່າວມຽງເຮົາໄປຕິດຕາມໄດ້ໃດ ຊ່ອງໃໝ່ ຊ່ອງໃໝ່ ເຮົາໄປຕິດຕາມກັນ. ຝາກເຮົາໄປຕິດຕາມບ່າວຮິບ ພໍ່ແມ່ພີ່ນ້ອງ. ດຽວເຮົາ ດຽວບ່າວນົງກັບແລ້ວ. ມາ ດຽວຊິມາຖາມເພິ່ນທາງພີ້ອີກ ພໍ່ແມ່ພີ່ນ້ອງ. ອັນນີ້ເດ້ ທີມງານໄປນຳກັນຕິນີ້. ໂອ້ ຊ່ອຍວຽກເດ້ນີ້. ເພິ່ນໄປຊ່ອຍວຽກຊ່ອຍງານຄືກັນ ອັນນີ້ກໍໄດ້. ບ່າວນົງໄປແລ້ວ ຊິໄປນຳກັນບໍ່ລະ? ຊິເມືອບໍ່ນີ້ ຫຼືແນວໃດ? ຊິເມືອກ່ອນນີ້. ຊິເມືອກ່ອນນັ້ນແຫຼະ. ອັນນະ ຮິບ ເອົາໃຫ້ເດັກນ້ອຍສອງຄົນນີ້ແດ່ ຜູ້ລະ 50. ປັນເຂົາໄປຊື້ຂະໜົມຂະໜົມ. ເຊັດ ຕົ້ນຫອມ ຕົ້ນຫອມ ມາເອົານຳຮິບ. ເຮັດເລີຍ ເອົາ ເຮັດເລີຍ ເອົາ. ຕ້ອງຈັບນຳກັນຕິ ສອງຄູ່ນີ້. ຄູ່ຈິ້ນ ຄູ່ຈິ້ນ. ຕ້ອງໄປນຳກັນເດ້ນີ້. ປິດໜ້າໄວ້ດີຕິ. ດຽວໄອ້ຮິບເອົາຊື້ນ້ຳເດີ. ຂອບໃຈໄອ້ຮິບແລ້ວບໍ່ນີ້? ຂອບໃຈເດີ. ເອົາຄົນລະໃບເດີ. ເອົາ ໝໍນີ້ຄືບໍ່ໄດ້ແລ້ວບັດນີ້. ບ່າວນົງເພິ່ນຊິກັບແລ້ວເດີ ພີ່ນ້ອງເດີ. ເອົ້າ ເປັນຈັ່ງໃດກະ ດຽວເຮົາໄປຕິດຕາມຢູ່ຊ່ອງຢູທູບເນາະ ບ່າວນົງເນາະ. ມື້ໜ້າມື້ໃນເຮົາຊິໄປຫາລຸງອາດ ແລ້ວກະພ້ອມດ້ວຍຖ່າຍຄລິບໃຫ້ເບິ່ງອີກທຸກຄົນເດ້. ເພິ່ນສະເຫຼີຍແລ້ວວ່າເປັນບ້ານລຸງອາດເນາະ. ບໍ່ອົບບໍ່ອຳແລ້ວ ບໍ່ອົບບໍ່ອຳແລ້ວ ບໍ່ມີຄວາມລັບແລ້ວ. ຄວາມລັບເປີດເຜີຍໝົດແລ້ວ. ແມ່ນ. ເອົາ ໂຕນີ້ແຫຼະພີ່ໆທຸກຄົນ. ກັບກ່ອນ ກັບກ່ອນ ບ່າວນົງເພິ່ນກະຊິເມືອ. ເຈົ້າຊິໄປນຳນ້າບ່າວບໍ່? ໄປໃສ? ເຮົາຊິໄປຕາແຫຼວ ໄປບໍ່? ຊິໄປຫາແກ່ງເບັດໄປເລີຍ. ເບິ່ງຜ້ານະ ປິ່ນອ້ອຜ້າ ຢ່າໄປປິ່ນໃສ່ຄໍຕົວເອງ. ດີໃຈຢູ່ບໍ່? ດີໃຈ. ໂອ້ ໄປຕວດງານມື້ດຽວເນາະ. ບົວລອຍໄປຕວດງານມື້ດຽວ ຟາດໄປ 500,000 ກີບ. ອັນນີ້ຄືຝົນຕົກຝົນລິນ ພໍ່ແມ່ພີ່ນ້ອງ. 34 ເດີ. ເງິນໃບເກົ່າບໍ່? ຫຶ? ໃບໃໝ່ຫັ້ນແຫຼະ. ໃບໃໝ່ເນາະ. 1,100 ເອົາ ເຫຼືອ 1,100 ເດ້ ຂະໜົມເພີ ຂະໜົມເພີ ນ້ອງໄດ້ຊື້ໃຫ້ມັນກິນໄດ້ຄັ້ງແລກໃນຊີວິດ. ຂະໜົມໝາກເມັງເດີ ເອົ້າ ບັກຫຼາຍ. ອັນນີ້ຂະໜົມໝາກເມັງມາແຕ່ໄທເດ້. ຂອບໃຈມັນນະແມ່. ຂອບໃຈເດີແມ່. ໃຫ້ມຶງ ໃຫ້ແມ່ເດີ. ໃຫ້ເຈົ້າລວຍໆເດີ ນີ້ແມ່. ເຈົ້າລວຍໆເດີ. ຈັ່ງຊັ້ນແຫຼະ. ໂອ້ຍ ອັນນີ້ກະນ້ອງເພິ່ນກະຂາຍເຄື່ອງຂາຍຂອງຢູ່ເຮືອນນີ້ແຫຼະ. ລອຍໆ ພີ່ນີ້. ອັນນີ້ຄືນ້ອງສາວບ້າງເອງເດີທຸກຄົນເດີ. ກັບຕີນາເນາະ ຕີນາກະເປັນນ້ອງຄືກັນ ນ້ອງລູປ້າ ສະບາຍດີ. ນ້ອງເພິ່ນມາແລ້ວ ພໍ່ແມ່ພີ່ນ້ອງ ມາແຕ່ໃຕ້ ກະຍັງອີກປະມານ ມີຮອດເດືອນເນາະ ເພິ່ນກະຊິກັບໄປອີກເດ້. ໄມ່ມີຄົນເນາະ ເບິ່ງນ້ອງສາວກະໜ້າເປີ້ນເວິ້ນຢູ່ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກະລໍຕິດຕາມເບິ່ງ ມື້ນີ້ຝົນຕົກ ຊຸມເຮົາກະຊິໄປອັນ ເບິ່ງນ້ຳເບິ່ງໃນແດ່ທຸກຄົນເອີຍເນາະ. ນ້ຳຝົນນ້ຳອັນນີ້ແຫຼະ ທາງຂາດ ເພິ່ນວ່າຢູ່ຕາແລວ ຊິໄປອັບເດດໃຫ້ FC ໄດ້ເບິ່ງທາງອັນເຟສບຸກນຳແດ່ເນາະ. ໄປ ບ່າວບາງກະດີມົກດີໃຈແດ່ ທີ່ໄດ້ເຫັນ FC ຕິດຕາມ FC ເບິ່ງຫັ້ນນະ. ໄປປ່ອຍງົວ. ໄປ ຈັ່ງໃດກະບ່າວບາງກະຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ດຽວບ່າວບາງກະຂອບອົກຂອບໃຈທາງອັນແມ່ຮັກບ່າວນົງ ພໍ່ແມ່ພີ່ນ້ອງເນາະ ເພິ່ນໄດ້ສ້າງບ້ານໃຫ້ລຸງອາດ ກະຖືວ່າເປັນທີ່ສຳເລັດເດ້ ພໍ່ແມ່ພີ່ນ້ອງ. ບາງຄົນອາດຈະວ່າ ອ້າວ ເຮັດນຳກັນຄືໄດ້ໜ້ອຍໄດ້ຫຼາຍເນາະ. ອັນນີ້ກໍຄືທາງບ່າວຮິບຫັ້ນນະ ເພິ່ນກໍເປັນຜູ້ອອກແບບເນາະ ອອກແບບ ແລ້ວກະພວກຄິດໄລ່ ພວກອັນນີ້ນີ້ແຫຼະເນາະທຸກຄົນ. ບາງຄົນອາດຈະຮູ້ຈັກ ແລ້ວກະເຂົ້າໃຈພ້ອມ ພໍ່ແມ່ພີ່ນ້ອງເນາະ. ບາງຄົນອາດຈະບໍ່ເຂົ້າໃຈວ່າ ຜູ້ໃດໜ້ອຍຜູ້ໃດຫຼາຍວ່າຊັ້ນນະ. ອັນນີ້ຄືບໍ່ແມ່ນເດີພີ່ໆທຸກຄົນ ເພາະວ່າເຮົາໄດ້ຫາເພິ່ນມາ ແລ້ວເຮົາໄລ່ເປັນລາຍວັນໃຫ້ເນາະ ແລ້ວກະເພິ່ນກະມາຊ່ອຍເຮົາເຕັມທີ່ ພໍ່ແມ່ພີ່ນ້ອງ ເຮົາກະເຮັດເຕັມທີ່ເນາະ ລຸຍເຕັມທີ່. ບ່າວບາງກະຂອບພະຄຸນພີ່ໆທຸກຄົນທີ່ມາຮ່ວມໃຫ້ກຳລັງໃຈ ແລະ ຕິດຕາມຊ່ອງຢູທູບບ່າວບາງ ກະຢ່າລືມໄປຕິດຕາມຊ່ອງຢູທູບບ່າວຮິບ ເປັນນ້ອງຂອງບ່າວບາງເອງເນາະ ເປັນນ້ອງສາຍ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນກັບນ້ອງສາວຫັ້ນໄປຢູ່ໃຕ້ເນາະ ຊັ້ນແຫຼະ. ຊິເມືອແລ້ວບໍ່ນີ້? ເອົາແລ້ວບໍ່ຈັກນະ? ຈັ່ງຊັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວບາງກະເລີຍມາເວົ້າສູ່ຟັງເນາະ. ກໍຄືບ່າວນົງໄດ້ຊີ້ແຈງໄປແລ້ວເນາະ ເພິ່ນກະບໍ່ໄດ້ເອົານຳຈັກກີບເດ້ ພໍ່ແມ່ພີ່ນ້ອງ. ບ່າວນົງກະ ໂອ້ ຖືວ່າສຸດຍອດຫຼາຍ ພໍ່ແມ່ພີ່ນ້ອງ. ກໍຂໍໃຫ້ເພິ່ນລ່ຳລວຍ ຂໍໃຫ້ເພິ່ນຈະເລີນຮຸ່ງເຮືອງໄປເມືອໜ້າ ພໍ່ແມ່ພີ່ນ້ອງເນາະ. ໄດ້ຮ່ວມງານກັບບ່າວນົງ ແລ້ວກະແມ່ຄຳແສນເພິ່ນກະ ຄືບ່າວນົງໄດ້ເວົ້າຫັ້ນແຫຼະ ເພິ່ນກະມີນ້ຳຈິດນ້ຳໃຈໃຫ້ລູກຫຼານເນາະ ເພິ່ນກະໃຫ້ລູກຫຼານເຕັມທີ່ ພໍ່ແມ່ພີ່ນ້ອງເນາະ. ບ່າວບາງກັບບ່າວຮິບ ແລ້ວກະບ່າວມຽງເນາະ ໄດ້ຊ່ອຍກັນ ແລ້ວກະມີອີກຜູ້ໜຶ່ງຊື່ອັນນີ້ ອັນນີ້ເນາະ ໄດ້ຊ່ອຍກັນ ພໍ່ແມ່ພີ່ນ້ອງເນາະ ເຕັມທີ່. ເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແຕ່ເຮົາເຮັດຄລິບເຮັດວິດີໂອອອກມາເນາະ ແລ້ວກະບ່າວບາງຈະໄປອັບເດດຢູ່ທີ່ບ້ານລຸງອາດອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງເນາະ ວ່າເພິ່ນເປັນສະພາບການແບບໃດແດ່ເນາະ ແລ້ວກະແບບອາການຂອງເພິ່ນເປັນຈັ່ງໃດແດ່ ການກິນການຢູ່ຂອງເພິ່ນເປັນຈັ່ງໃດແດ່. ດຽວເຮົາມາລໍຕິດຕາມເບິ່ງວິດີໂອຕໍ່ໄປເນາະ. ຕອນນີ້ຄືແມ່ບ່າວບາງມາແຕ່ໄລ່ງົວແລ້ວ ພໍ່ແມ່ພີ່ນ້ອງ ຕາກຝົນມາເລີຍ ແມ່ກໍໄດ້ ນີ້ເຫັນບໍ່? ງົວນ້ອຍໂຕນີ້ກະ ໂອ້ຍ ຖືກເຂົາພັນແຂ້ງທຸກຄົນເອີຍ. ນີ້ເຫັນບໍ່? ແມ່ບ່າວບາງຫາກະມາພຸ້ນ ແມ່ມາແລ້ວ. ເຮີ້ຍ ໂອ້ ແມ່ກະປຽກເລີຍ ພໍ່ແມ່ພີ່ນ້ອງເນາະ. ໄປອັນນະ ເພິ່ນໄປລ້ຽງງົວເນາະ ນ້ອງສາວລະຢູ່ເຮືອນເນາະ. ແມ່ລະໄປລ້ຽງງົວຢູ່ພຸ້ນ ຢູ່ກະປ່າພຸ້ນ ຢູ່ໂຄກພຸ້ນ ແມ່ພີ່ນ້ອງເນາະ. ຄືງົວໂຕນີ້ເຫັນບໍ່ ມັນຈະເຢັກແຂ້ງເລີຍ ມັນເຈັບແຂ້ງແຮງເນາະ ແຂ້ງບາດທຸກຄົນເອີຍ. ປະມານນີ້ພຸ້ນ. ໂອ້ຍ ເອັນມັນຍັງບໍ່ທັນໄດ້ຂາດ ແຕ່ວ່າມັນໄຂ້ແລ້ວທຸກຄົນ. ມັນໄຂ້ແຮງເລີຍ. ມັນຄ່ຳແລ້ວບໍ່ແມ່? 4 ໂມງແລ້ວແມ່ 4 ໂມງ. ມັນຊິຮອດ 5 ໂມງແລ້ວ 4 ໂມງ 43. ແມ່ເພິ່ນກຳລັງ ປາໂທ້ ເພິ່ນເລີຍ ອັນນະ ສອງແມ່ລູກ ນີ້ຄືບຸນເພັງແນ່ທຸກຄົນ. ເຂົາຈະພາກັນໄປເຊີອັນນີ້ ເບິ່ງ ເບິ່ງ ໄປເບິ່ງກ່ອນທຸກຄົນ. ໄປເຊີເດ້ ແມ່ນອີ່ຫຼີທຸກຄົນ ແມ່ນອີ່ຫຼີ. ເພິ່ນຈະໄປເຊີອັນນີ້ຫະ ປາ ໄປເອົາເຂົ້າບໍ່? ໂອ້ ໄປເອົາຢູ່ໂຮງສີພຸ້ນ. ໂອ້ ມາ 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 ຍູ້ຊ່ອຍ ຍູ້ຊ່ອຍ. ປາ ລົດຂາເນາະ. ເອົາ ເຮັດແລ້ວຊິຖືເມືອໄດ້ແລ້ວບັດນີ້ບໍ່? ຫຼານນ້ອຍບຸນເພັງ ສະຫວັດດີຄ່ະ. ສະຫວັດດີຄ່ະ. ໄປ ໄປ ຍູ້ຊ່ອຍ. ໂອ້ ບຸນເພັງ ເຮັດເລີຍອັນນີ້. ເອົ້າ ເອົ້າ ໂອ້ຍ ບຸນເພັງເອີຍ ເຈົ້າຢ່າຂີ່ເດີ ລົ້ມໄດ້ລອຍເອີຍ ນີ້ຫະ. ປາໂທ້ ບຸນເພັງກ້າຂີ່ບໍ່ນີ້ຫະ? ຮະ? ໂພຈະໄປເສີຊະ? ເອົາລະ ຄືມີໄປແຫຼະ? ມັນໄມ່ໄປ. ແໝ ມີ ມີເຂົ້າໜຶ້ງບໍ່? ໄປຊີ້ແຫຼະ ໄມ່ໄດ້ໄປເອົາ ກໍໄມ່ໄດ້ມີເຂົ້າໜຶ້ງເນາະ. ຢູ່ຢູ່ບໍ່ແຫຼະ? ຢູ່ ຢູ່ເດີເພິ່ນວ່າ. ນີ້ ມາພໍ້ກັບບ່າວນົງພ້ອມໄດ໋ນີ້ເນາະ ຄົນດັງເດ້ນີ້. ຜົວກໍໄດ້ ໃຫ້ເມຍມາເອົາເຂົ້າ. ມາ ລົດເປັນຫຍັງນະ? ເມື່ອຍເຈີ ຕາຍບໍ່? ບໍ່ ບໍ່ໄດ້ຕາຍ ລົດຕາຍ ບໍ່ໄດ້. ໂອ້ ໂອ້ຍ ອໍ ລົດໃໝ່ເນາະ. ທາງພຸ້ນເອົາລົດໃໝ່ ທາງພຸ້ນເອົາລົດໃໝ່ເລີຍ. ໃຫ້ຊື້ຫຍັງບໍ່ມື້ອື່ນ? ບໍ່ນ້ອງ ຫື ເອີ້ນວ່າໜຸ່ມ ເງິນ 7,000 ອັນນັ້ນ ຫື ຂ້ອຍຢາກໄດ້ຫ້າມ ມີບໍ່ເງິນໜ້ອຍ? ມີ ເອົາບໍ່ຕອນນີ້? ມັນແພງເດ້. ເກືອບຄືມີເຊີອັນນີ້ຮະ. ນ້ອງລອຍມາທວງເອົາເງິນຄ່າຫ້ຳ. ຢາກໄດ້ປາເດີ. ມື້ອື່ນຂ້ອຍຈະ ປານິນໂຕໜຶ່ງບໍ່? ຈ້າ ຈ້າ ເອົາໄວ້ ຍູ້ແລ່ນເດີ ເພງເດີ. ບໍ່ລາວບໍ່ຮະ? ບໍ່ແມ່ນບໍ່ລາວ ແມ່ນຕ້ອງ ເອົາໃຫ້ກ່ອນ 100,000 ເດີ. ກະນ້ອຍສຸດເລີຍນີ້. ໃບໃຫຍ່ກໍເຫັນແຕ່ໃບຕອງກຸງເລີຍ. ຈ່າຍໃຫ້ ຄ່າຫ້ຳ ຊື້ໃຫ້ແມ່ ມື້ອື່ນຊິຊື້ປາໂຕໜຶ່ງເນາະ. ເຈົ້າດີເດີ ເປ້ເດີ. ໄປຈ່າຍຄ່າຫ້ຳບໍ່ນີ້ບໍ່? ຢ່າໄປແກວ່ງຖິ້ມໃນນ້ຳ. ຄັນບໍ່ເຫັນຂ້ອຍນີ້ຊິບໍ່ໄດ້ຈ່າຍຄ່າຫ້ຳເດ້ເນາະ. ຖ້າບໍ່ເຫັນຂ້ອຍຈະເອົາເງິນມາແຕ່ໃສ? ຕິດໜີ້. ເອົາຕິດໜີ້ບໍ່? ດຽວຕິດໜີ້ເນາະ. ມັກບໍ່ຫຼານຂ້ອຍນີ້? ນີ້ໆໆ ຫຼານຂ້ອຍນີ້. ເອີຍ ເອີຍ ເອົານະ ມີຕ້ອງເຂີນນະ. ໂອ້ຍ ຢ່າໄປເຂີນ. ເອົາ ໂຊກດີ ນ້ອງລອຍ ບາຍບາຍແມ່. ໂຍ ເອີຍ ບາຍບາຍ. ຂຶ້ນ ຂຶ້ນແພງ ໄປ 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 ໄປກ່ອນເລີຍ. ຫື ຫື ໂອ້ ເຫັນລົດມານີ້ຊິຈອດຢູ່ເນາະ. ໄປ ໄປ ວ້າ ລະບົບຂັບເລີຍວ່າ ລອຍ ມຶງຢ່າຍອມແພ້ ຂັບເລີຍ. ໂອ້ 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 ເອົາປະລູກ ແພງເງິນເລີຍແຫຼະ. ໂອ້ ແລ້ວ ຖືເດີ ຖືຈັບດີເດ້. ໄປທຸກຄົນ ດຽວເຮົາກໍຊິໄປເດ້. ວັນນີ້ກໍຊິໄປພຸ້ນແຫຼະ ເບິ່ງນ້ຳຢູ່ຕາແລວເດີ. ຂົວຫັກຂົວຫຍັງນີ້ແຫຼະທຸກຄົນ ແລ້ວກໍຊິໄປອັບເດດໃຫ້ເບິ່ງເດີ. ອັບເດດເດີ ມື້ນີ້ເດີທຸກຄົນເນາະ ຕອນແລງໆເດີ ຕອນແລງໆ ແລ້ວເຮົາຊິພາມາເບິ່ງອັນນາໂຄເນາະ ກໍຄືໄປໄດ້ແລ້ວບໍ່ ຫຼືວ່າແນວເລີເນາະ. ດຽວຊິພາຂຶ້ນໄປເບິ່ງເດີ. ຖ້າເປັນລົດໃຫຍ່ນີ້ກໍເພິ່ນກໍຈອດໄວ້ເລີຍນີ້ ເປັນວິກິດ ເປັນໂອກາດເນາະ ຈອດລົດ ຫາປູຫາປາຫຍັງກະນີ້ແຫຼະນີ້ເນາະ ຄືຊິໄປບໍ່ໄດ້ແຫຼະ ມັນສົງກະຊິໄປເບິ່ງນີ້ແຫຼະທຸກຄົນ. ໄປເລີຍ ລົງໄດ້ໄໝ? ເພິ່ນມາຈັບແນວເບັດເລີຍ. ໄປ ດຽວໄປເບິ່ງບັດນີ້. ມາເບິ່ງເດີ ເພື່ອຈະເບິ່ງວ່າໄປໄດ້ແລ້ວຫຼືບໍ່ນະ. ມາແລ້ວກໍແຊບອກກັນແດ່ເດີ. ແຊບອກຕໍ່ກັນເດີ ເພາະວ່າອັນ ເຢາະລຸງຊຸຍ ຕຶງແຮບໍ່ລຸງຊຸຍ? ດຽວເບິ່ງອັນທາງເພິ່ນເດ້ ເພິ່ນໄປໄດ້ບໍ່ຫຼືແນວໃດ. ດຽວເບິ່ງນຳກັນ ເພິ່ນກຳລັງອັນເລັ່ງເຮັດໂຄຢູ່ເດ້ນີ້ຮະ. ໂທ້ ນ້ຳຫຼາຍແຮງອີ່ຫຼີ. ມີແຕ່ຢ້ານເດ້. ໄປໄດ້ແມັກ ລົດໄປໄດ້ແລ້ວບໍ່? ລົດຈັກນະໄປໄດ້ແລ້ວເພິ່ນວ່າ. ມານີ້ແຫຼະແບະເອົາ ແບະເພື່ອແບະມັນເນາະ. ເພິ່ນເຮັດໄວ້ອີ່ຫຼີເດ້ນີ້ ດຽວເພິ່ນເອົາໄມ້ເຊີ ເພິ່ນເອົາເຫຼັກມາເຊີເດ້. ໄດ້ເນາະ ປູກທາງພຸ້ນກໍລົດໃຫຍ່ກໍເຕັມຢູ່. ກຳລັງແປງເນາະ. ມື້ອື່ນຖືວ່າໄປໄດ້ເນາະ. ຍັງໄປຫາໄມ້. ໂອ້ ເພິ່ນເຮັດນີ້ຖືວ່າໄວນະ. ເອົາເລີຍ ວ່າເຮົາມານຳກັນ. ຕົກໃຈ ທີ່ຈິງແລ້ວ ອໍ ຂຸມເຫຍື່ອດີນະ. ເບິ່ງດູນີ້ ເລິກໆໆ ແຕ່ວ່າ ຍ່າງໄປເດີ ແຄມນີ້ກໍໄດ້ຢູ່. ໂອ້ ມັນເຈື່ອນເນາະ ກໍເລີຍເອົາລົດມາກໍມານີ້ ແລ້ວກໍຍົກຫ້າມນີ້. ເລີ່ມຕັ້ງແຕ່ມື້ວານ. ເອີ ຕັ້ງແຕ່ມື້ວານ. ເຮົາຢືນໄປຢືນມານີ້ມັນບໍ່ຕົກບໍ່? ບໍ່ແນ່ນີ້ເນາະ. ເອີ ມັນເຈື່ອນລົງຄັກອີ່ຫຼີນີ້ ເຈື່ອນລົງແບບວ່າ ພຸ້ນ ໂອ້ ເພິ່ນຄວັດເຮົາພຸ້ນເລີຍທຸກຄົນ ນ້ຳມັນເວີນເຮົານະ. ແຕ່ວ່າເພິ່ນກໍເລັ່ງເຮັດເນາະ ໂອ້ ດີມົກດີໃຈແລ້ວ ເພິ່ນກໍແບບຢາກໃຫ້ທ່ຽວໄປທ່ຽວມາສະດວກສະບາຍຫັ້ນນະ ເພິ່ນກໍເລັ່ງເຮັດນະທຸກຄົນ. ໂອ້ ໂຕ ນ້ຳກໍຫຼາຍເດ້ ເພິ່ນນ້ຳມາໄວ ເພິ່ນກະເລັ່ງເຮັດໂຄໄວໆອີກ ໃຫ້ຄົນທ່ຽວນະ ປີນະ ລົດເຍີກະຈອດຢູ່ພຸ້ນພຸ້ນແຫຼະພຸ້ນເນາະ ທາງນີ້ເພິ່ນກະເລັ່ງເຮັດຢູ່ເນາະ ກໍເລີຍຂີ່ລົດເຍີມາແລ້ວ ມີເຜົາມາເອົາເດີທາງນີ້ເດີ ເພາະວ່າລົດນະຍັງໄປບໍ່ທັນໄດ້ ໄປໄດ້ແຕ່ລົດນ້ອຍ ລົດຈັກນະໄປໄດ້ຢູ່ ລົດໃຫຍ່ໄປບໍ່ໄດ້ເດີ. ເອົາ ສ່ຳນີ້ແຫຼະ ນີ້ ເພິ່ນຊິເອົາລົດຫ້າມເດ້ນີ້. ໂອ້ ເພິ່ນອຳນວຍຄວາມສະດວກໃຫ້ເຕັມທີ່. ເອີ ໄປ ມີຈັກຄົນ? ນີ້ເນາະ ມີຈັກຄົນ? ເອີ ມີຜູ້ດຽວບໍ່? ຍ່າງຫ້າມເລີຍເດີຄົນ ທາງອ້າຍເພິ່ນບໍລິການເຕັມທີ່. ເອົາລົດຈັກຂຶ້ນບໍ່ໄດ້ເສຍຫຍັງຕິອ້າຍ? ເສຍແຕ່ແຮງ. ໂອ້ຍ ເອົາ ຢູ່ຊ່ອຍ ຢູ່ຊ່ອຍ. ເອີ ເພາະຂ້ອຍກໍຕັ້ງໃຈມາແຕ່ໄກເຕີບເດ້. ແມ່ນ ຄືເນາະ. ໄມ້ຕົວນັ້ນມັນຫັກໄດ໋ເຖົ້າ ໄມ້ກໍມີເສັ້ນດຽວ ໄມ້ຕົວນັ້ນຫະ ລະວັງໄດ໋ ລະວັງພະລາດໄດ໋. ເຈົ້ານະ ເອີ ລອຍ ໄປ. ລົດໃຫຍ່ນີ້ ຄັນບິກໄບນີ້ຍຸ້ງຍາກເດ້ມັນນະ. ເອີ ເມືອແລ້ວ ເອີ ກັບຄືນ. ມາຕິດກະດຸງບໍ່? ບໍ່ ຊິມາຝາກເຂົາ. ເອີ ໄປ ເອີ ໄປຫາເອົາເຫຍື່ອກ່ອນ. ຊິເຫຍື່ອບໍ່? ບໍ່ ເຫຍື່ອຢູ່ບໍ່? ອັນນີ້ແມ່ນອັນຄົນທ່ຽວໄປທ່ຽວມາ ແລ້ວເພິ່ນຊິມີອັນລົດຫ້າມໄປເດ້. ໄປ ເອົາ ອັນນີ້ບັນຍາກາດສົດໆເລີຍເດີ ເພິ່ນເລີຍມານີ້ແຫຼະ ແບບວ່າເພິ່ນເລີຍຍູ້ໄມ່ໄດ້ ເປັນຜູ້ຍ່າຜູ້ຍິງແຫຼະ ແມ່ນວ່າເພິ່ນຊິຍູ້ເຮີຫັ້ນນະ. ຖ້າວ່າເປັນຜູ້ຊາຍແລ້ວກະຈອດລົດ ແລ້ວກະຍູ້ເອົາເນາະ ຍູ້ຂຶ້ນໂຄນັ້ນແຫຼະ ໂຄໄມ້ແຜ່ນດຽວ ເພາະວ່າເພິ່ນຍັງບໍ່ທັນໄດ້ເຊີອັນນັ້ນນະທຸກຄົນ. ນີ້ເພິ່ນກະຊິຕິດປ້າຍນີ້ໄວ້ເດີ ນີ້ ເອີ ຜູ້ໃດຢາກມາທາງນີ້ລະແມ່ນເສັ້ນທາງເກັງເກາະຕາແລ້ວໄຕ່ໂຄ ລະແມ່ນເຮີໂຄ້ງໄປພຸ້ນລົດເຫຍື່ອຫັ້ນເນາະ. ເບິ່ງຄລິບຂ້ອຍລະແຊອອກໄປເດີ ພຸ້ນແຫຼະ ເຮີອອກໄປທາງອັນບ້ານໜອງລຳຈັນເນາະ ໜອງລຳຈັນໂຄ້ງມາເຊີບ້ານນາກະທາງ ແລ້ວກະໄປເຊີດົງລີງເນາະ ໂຄ້ງໄປເຊີພຸ້ນ. ເສັ້ນທາງຕົວນີ້ຫະ ເສັ້ນທາງຕາແລ້ວນີ້ແມ່ນຍັງໄປບໍ່ໄດ້ເດີ ກະໜ້າຈະເປັນມື້ອື່ນພຸ້ນແຫຼະ. ເພິ່ນກະເລັ່ງເຮັດຢູ່ຕອນນີ້ເນາະ ເພິ່ນເລັ່ງເຮັດຢູ່ເດີຕອນນີ້ເດີ. ເອີ ໝໍນີ້ເນາະ ອັນນີ້ກໍຮູ້ຈັກຫາຢູ່ຫາກິນເນາະ. ອໍ ໂຕ ນ້ຳນີ້ກໍຫຼາຍເດ້ນີ້ທຸກຄົນ ນ້ຳແບບມັນອັນນັ້ນເລີຍນະ. ເອີ ໂອ້ ແບບນ້ຳໄຫຼແຮງເລີຍນະ. ຢູ່ພື້ນນີ້ເນາະ ເພາະວ່າມັນອູດເທົ່ານັ້ນແຫຼະ ມັນເຮັດໃຫ້ໂຮໂຄເພິ່ນນະ ດິນນະຊຸດລົງເລີຍນະທຸກຄົນ. ເອີ ມຶງຢ່າຍ່າງລົງລຸ່ມເດີລອຍ. ໂອ້ ໄອ້ສາຖືແຫມານຳເນາະ ເຮັດວຽກໄອ້ສາ ເຮັດວຽກ ເຮັດວຽກ ຊິຖ່າຍຄລິບເອົານີ້ ເຮັດ ນີ້ ໂອ້ ຄັກຢູ່ແມ່ນນະ. ເອີ ທາງພີ້ຕຶກເບັດເດ້ ທາງພີ້ນະ ທາງພຸ້ນນະຕຶກແຫ. ເອົາ ເຮັດ ເຮັດຊະ ມາເລາະເບິ່ງນ້ຳຊື່ນະ ຜູ້ນ້ຳຫວດຄັກນີ້. ດຽວເບິ່ງເພິ່ນຊິໄດ້ບໍ່ນະ ຫຼືວ່າແນວໃດ? ຢ່າຕິງເດີລອຍ. ເບິ່ງອັນໂຄຫາດ ແລ້ວກະອັນຄົນກະຈະຫ້າມໄປພຸ້ນແດ່ ບາງຄົນກະຫ້າມມາບໍ່ໄດ້ແດ່ ແລ້ວກະຕ້ອງໃຊ້ແບບລົດຈັກເນາະ ລົດເຫຍື່ອຍັງໄປບໍ່ໄດ້ເນາະ ໂຄຂາດເລີຍພີ່ໆທຸກຄົນເອີຍ. ຈັກໜ້ອຍຊິຂຶ້ນໄປອັບເດດໃຫ້ເບິ່ງ ແລ້ວກໍກ່ອນກັບເນາະ ຊິຂຶ້ນໄປອັບເດດໃຫ້ເບິ່ງຢູ່. ຈັກໜ້ອຍເພິ່ນກໍຊິແລ້ວ ກໍໜ້າຈະເປັນມື້ອື່ນພຸ້ນແຫຼະເນາະ ເພາະວ່າໄມ້ແປ້ນກໍຍັງມີທັນໄດ້ອັນນັ້ນສ່ຳນັ້ນ ຍັງມີຄົບສອງສາມແຜ່ນພຸ້ນ ແລ້ວກໍມັນສູງອີກ. ໄດ້ບໍ່ລອຍ? ມັນຕິດຢູ່ບໍ່ລະ? ປະມານນີ້ເດີພີ່ທຸກຄົນເນາະ. ພີ່ໆທຸກຄົນເນາະ ວັນນີ້ກໍຄືຊິຈົບໄວ້ພຽງສ່ຳນີ້ເນາະ.